ຂວງວຽງຈັນ ໄດ້ເປີດການແຂ່ງຂັນກິລາ ແລະ ສິລະປະມັດທະຍົມສຶກສາແຂວງ ຄັ້ງທີ 1 ປະຈຳປີ 2025 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ໃນວັນທີ 6 ພຶດສະພາ 2025 ໄດ້ມີພິທີເປີດການແຂ່ງຂັນກິລາສິລະປະມັດທະຍົມສຶກສາທົ່ວແຂວງວຽງຈັນ ຄັ້ງທີ 1 ປະຈຳປີ 2025 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຢູ່ທີ່ໂຮງຮຽນ ມສ ໂພນໝີ ໂດຍການເປັນປະທານຂອງປະລິນຍາເອກ ຄຳ ຈັນທະວີວອນ ວ່າການຫົວໜ້າສຶກສາທິການ ແລະ ກິລາແຂວງວຽງຈັນ, ມີບັນດາພະນັກງານພາຍໃນພະແນກ, ຄູຝຶກ ພ້ອມດ້ວຍນັກກິລາທີ່ມາຈາກ 11 ຕົວເມືອງເຂົ້າຮ່ວມ. ປະລິນຍາເອກ ຄຳ ຈັນທະວີວອນ ໄດ້ຂຶ້ນເປີດການແຂ່ງຂັນກິລາ ແລະ ສິລະປະມັດທະຍົມສຶກສາທົ່ວແຂວງວຽງຈັນ ຄັ້ງທີ 1 ປະຈຳປີ 2025 ວ່າການຈັດກິລາແຂ່ງຂັນໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການແຂ່ງຂັນກິລາ ແລະ ສິລະປະປະຈຳປີ 2025 ໃຫ້ມີຂະບວນການຟົດຟື້ນ, ມ່ວນຊື່ນ ແລະ ຍັງເປັນການສົ່ງເສີມໃຫ້ນ້ອງໆນັກຮຽນຫັນມາອອກກຳລັງກາຍ, ຫຼິ້ນກິລາ ເພື່ອຫ່າງໄກຈາກສິ່ງເສບຕິດ, ທັງເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະພັກຮາກຖານ ພະແນກສຶກສາທິການ ແລະ ກິລາແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງວຽງຈັນ. ພ້ອມທັງຈະໄດ້ມີການຄັດເລືອກ ແລະ ກະກຽມນັກກິລາຜູ້ສືບທອດ ເພື່ອເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮັບກຽດເປັນເຈົ້າພາບໃນທ້າຍປີ 2025. ທ່ານ ພູທອນ ສຸທຳມະວົງ ຫົວໜ້າຂະແໜງກິລາກາຍະກຳ ແລະ ສິລະປະແຂວງວຽງຈັນ ໄດ້ກ່າວວ່າ ງານຄັ້ງນີ້ໄດ້ກຳນົດປະເພດກິລາທີ່ໃຊ້ແຂ່ງຂັນຢູ່ຫົກປະເພດຄື ກິລາແລ່ນລານຍິງຊາຍ, ກິລາບານເຕະຊາຍ, ເປຕັງປະເພດຍິງຊາຍ, ກິລາກະຕໍ້ປະເພດກົມກຽວຍິງຊາຍ, ກິລາດອກປີກໄກ່ຍິງຊາຍ. ລາຍການແຂ່ງຂັນປະກອບມີປະເພດດຽວ, ບຸກຄົນ, ກິລາບັນສົ່ງໃນຮົ່ມຍິງຊາຍ. ສຳລັບສິລະປະມີສອງລາຍການຄື ລາຍການຟ້ອນລວມໝູ່ ແລະ ລາຍການຮ້ອງເພງ. ພ້ອມນັ້ນມີນັກກິລາສິລະປະເຂົ້າຮ່ວມແຂ່ງຂັນທັງໝົດ 73 ຄົນ, ຍິງ 14 ຄົນ. ການແຂ່ງຂັນກິລາ ແລະ ສິລະປະມັດທະຍົມສຶກສາທົ່ວແຂວງວຽງຈັນ ຄັ້ງທີ 1 ປະຈຳປີ 2025 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງວຽງຈັນ ແມ່ນເລີ່ມແຂ່ງຂັນຕັ້ງແຕ່ວັນທີ 6 ພຶດສະພາ ຈົນເຖິງວັນທີ 8 ພຶດສະພາ 2025.